ຂ້ອຍກໍເບື່ອ ຂ້ອຍກໍບໍ່ໄດ້ກິນຫຍັງດອກ ເມື່ອຮອດແລ້ວຂ້ອຍກໍນັ່ງ ບັກຜູ້ເຈົ້າເຮືອນນັ້ນ ກິນເຫຼົ້າໃຫ້ຂ້ອຍຈອກນ້ອຍໜຶ່ງ ຂ້ອຍກໍກິນເຫຼົ້າອັນນັ້ນຈອກນ້ອຍ ຂ້ອຍກໍມາ ຂ້ອຍຜູກແຂນ ເມຍຜູ້ນີ້ເກັ່ງກວ່າໝູ່ບໍ່? ເກັ່ງກວ່າໝູ່ 20 ຄົນນີ້ ແຕ່ຂ້ອຍເອົາຜ່ານມາບໍ່ໄດ້ເວົ້າຖ້ອຍ ເວົ້າຄວາມຈັກເທື່ອ ເມຍຜູ້ນີ້ໄດ້ເວົ້ານີ້ ບໍ່ທັນໄດ້ແຕ່ງຊ້ຳນີ້ ມີເລື່ອງແຫຼະເກີດຂຶ້ນ ຊິເວົ້າແນວໃດຊັ້ນ ຄັນວ່າທັນໄດ້ແຕ່ງໄດ້ແປງນັ້ນ ອັນນັ້ນນັ້ນ ຍັງວ່າເປັນສະຖານທີ່ແນວໜຶ່ງເດ້ ອັນນີ້ບໍ່ທັນໄດ້ແຕ່ງຊ້ຳ ໄປຂໍຊື່ໆ ມາເວົ້າເລື່ອງກັນແຫຼະ ປາດ ຂ້ອຍກໍບໍ່ເຄີຍເຫັນຈັ່ງວ່າ ປາກເກັ່ງເນາະ ພໍ່ໃຫຍ່ເນາະ ເກັ່ງ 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 ຈົນອັນອີນາຍ ອັນເອື້ອຍນ້ອງເຂົາເລີຍ ເຈົ້າເອົານັ້ນກໍໂພດເນາະ ລາວກໍເບິ່ງໄປນະກວ່າ ອັນຜົວມັນທີ່ວ່າເອົາຜ່ານມາສອງສາມຄົນນະ ບໍ່ໄດ້ຂໍ ບໍ່ໄດ້ແຕ່ງຈັກຄົນໃດ ອີນາຍ ອັນເອື້ອຍນ້ອງເຂົາແລ້ວເວົ້າ ເຫັນເຈົ້າແລ້ວເອົາແລ້ວ ມາມີຮີດມີຄອງອີ່ຫຼີເນາະ ລາວວ່າ ເຈົ້າຢາກໄດ້ອີ່ຫຼີ ເອົາກໍຢາກໄດ້ແຫຼະເນາະ ໃຜບໍ່ຢາກໄດ້ເມຍ ຂ້ອຍກໍບໍ່ຈັກ ເຈົ້າກໍພໍສືບໜ້າຖາມຫຼັງແດ່ ລາວວ່າ ໂອ້ຍ ຈັກຊິໄດ້ ຊາວພົນດອກເອົາມາໃຫ້ນະ ບໍ່ແມ່ນຂ້ອຍໄປລົມໄປຫຼິ້ນເອົາເອງຂ້ອຍດອກ ຊາວພົນບ້ານນັ້ນພຸ້ນ ຄົນພະລານນາໝາກມີ້ພຸ້ນ ຂ້ອຍຈັ່ງວ່າ ໂອ້ຍ ຂ້ອຍວ່າຕາຍແລ້ວ ອັນນີ້ເຈົ້າປະສາດຊ່າງເປັນ ບໍ່ເຄີຍເຫັນ ບໍ່ເຄີຍພໍ້ ອັນນີ້ຊ່ຳກັນກັບມັນຊິເວົ້າ ເວົ້າພື້ນເພິ່ນເວົ້າວ່າ ເວົ້າຄວາມເອົາເມຍແຫຼະນີ້ນະ ຄັນເວົ້າວ່າບໍ່ເອົາ ມັນບັດຜິດຮີດຄອງ ຊິເອົາຂ້ອຍນັ້ນ ຄັນເມຍບໍ່ມັກບໍ່ເອົາແລ້ວກະບໍ່ຈັກແນວວ່າ ຂ້ອຍບໍ່ໄດ້ປະເມຍ ຂ້ອຍບໍ່ໄດ້ເວົ້າອັນນັ້ນ ບໍ່ໄດ້ວ່າຂ້ອຍບໍ່ເອົາດອກເມຍນີ້ ເວົ້າຢູ່ໃສຂ້ອຍກໍເວົ້າເອົາ ລາວນະບໍ່ເອົາ ເອົາຂ້ອຍນີ້ບໍ່ເອົາ ບໍ່ເອົາເດັດຂາດ ເມື່ອມີແຕ່ຊິເອົາເງິນນັ້ນນຳເອື້ອຍນັ້ນສົ່ງຂ້ອຍແລ້ວຢ່າໂລດ ບໍ່ເອົາໂລດ ຄືຊາວອັນບັດກີມ້ານີ້ລາວວ່າ ລາວເມືອລາວຊິຢູ່ນຳໃຜ ກໍເປັນນະພໍ່ໃຫຍ່ ຢູ່ພີ້ຍັງວ່າຢູ່ນຳເຈົ້າ ເມືອພຸ້ນກໍຢູ່ນຳເອື້ອຍ ກໍບໍ່ຖືກບໍ່ຕ້ອງ ເລື່ອງຂອງເຂົາ ເອື້ອຍນ້ອງເຂົາເອງເນາະ ບໍ່ຖືກກໍຢ່າເຂົາແຫຼະ ເລື່ອງເຂົາ ເຮົາບໍ່ຊິໄປຊົນໄປຫຍັງ ຂ້ອຍເວົ້າແຈ້ງໂລດແຫຼະຂ້ອຍນີ້ ຄັນວ່າຂ້ອຍນີ້ເອົາມາແລ້ວ ອັນສົມມຸດວ່າຄືເຖົ້າແກ່ແນວໂຮມ ອັນສັ່ງສອນນີ້ ບໍ່ໃຫ້ເວົ້າໃຫ້ວ່າຫຍັງ ຢາກເຮັດແນວໃດກໍອັນນັ້ນນະ ຂ້ອຍບໍ່ໄດ້ ຂ້ອຍນີ້ໄປໃສກໍບໍ່ໄດ້ ຮັກສາຄືກັນກັບຂ້ອຍມາແຕ່ຫັ້ນແຕ່ນີ້ ເບິ່ງໂທລະສັບນະ ມາ ເປີດຂຶ້ນມາ ເທີ່ຍຫາອັນບ່ອນທີ່ວ່າຂ້ອຍຜິດນັ້ນນະ ລາງເທື່ອຜູ້ສາວໂທມາແມ່ນບໍ່? ລາງເທື່ອຂ້ອຍໂທຫາຜູ້ສາວນັ້ນ ເທີ່ຍຫາບໍ່ເຫັນຫຍັງແລ້ວກໍເອົາໃຫ້ຂ້ອຍດອກ ຄັນໄປເຫັນນະ ປາດໂທ້ ພໍແຮງ ຂ້ອຍນະໃດ ພໍແຮງໂລດ ແຕ່ເອື້ອຍນ້ອງມັນບ້ານປາໄຫຼນີ້ ບ້ານກົກຕານນີ້ ສາວນີ້ໂທມາຫາຂ້ອຍ ເວົ້າຂໍອະນຸຍາດນຳ ມຶງຢາກສີຜົວຂ້ອຍກູບໍ່? ມຶງຢາກເຮັດຫຍັງກັບຜົວກູນະ ມຶງໄປສີໂລດ ຄັນມຶງຄໍມຶງບໍ່ຂາດ ຄືເຊືອຂົບເຊືອກັດນີ້ ເວົ້າກັບລາວນະ ລາວກໍຫົວອີນາຍນັ້ນນະ ໂອ້ຍ ລາວວ່າຈະແມ່ນຊາດເນາະ ແທ້ຈິງນັ້ນ ບໍ່ມີເສື້ອມີແພ ມີສິ້ນມີຜ້ານະ ມາຫາລາວ ລາວເອົາໃຫ້ໄດ໋ ອີນາຍນີ້ ຢູ່ບ້ານປາໄຫຼນີ້ໄດ໋ ຂ້ອຍນີ້ເອົາໃຫ້ລາວວ່າ ເປັນເສື້ອສານ ເສື້ອຜ້າໜ້າແພນັ້ນລາວວ່າ ມັນຊິມີພຽງໃນເຮືອນ ບ້ານປາໄຫຼບໍ່ພໍ່ໃຫຍ່ເພິ່ນຢູ່ ເມຍພໍ່ໃຫຍ່ເດ້ ບ້ານເມຍນີ້ນະ ບໍ່ ບ້ານອັນນັ້ນພຸ້ນ ບ້ານແກ້ວ ບ້ານອັນພຽງເກາະ ບ້ານສະພັງແກ້ວ ທາງແວ່ບໍ່ແກ້ວພຸ້ນ ບ້ານແກ້ວ ອ້າວ ພັກອັນໂຮງງານຊີມັງໄປນີ້ ເຈົ້າກໍຊິບໍ່ໄດ້ອ່ານບໍ່ ເຈົ້າໄປນຳທາງກໍດີ ບ້ານສະພັງແກ້ວ ໂອ້ຍ ທາງແວ່ບ້ານນັ້ນ ອັນນັ້ນນັ້ນ ບ້ານທາງແວ່ບໍ່ແກ້ວນັ້ນ ເຂົາກໍບອກຢູ່ບ້ານສະພັງແກ້ວ ມາແຕ່ພຸ້ນ ມາແຕ່ດົງເຫັນແມ່ນບໍ່? ແລ້ວກໍທາງແວ່ໄປອັນນັ້ນນັ້ນ ກໍຢູ່ຫັ້ນ ແວ່ເບື້ອງຊ້າຍນີ້ ມາແຕ່ດົງເຫັນ ແວ່ໄປອັນບໍ່ແກ້ວນັ້ນ ຖ້າໄປທາງພີ້ມັນກໍຢູ່ທາງຂວາ ໃນຫັ້ນນັ້ນ ໂອ້ຍ ແຖວນີ້ ຂ້ອຍບໍ່ເຫັນເຈົ້າຈະຮອດບ້ານລາວ ກໍບໍ່ແມ່ນຂ້ອຍໄດ້ໄປເວົ້າໄປວ່າເອົາເອງຂ້ອຍດອກ ຊາວພົນເປັນຜູ້ເຫັນ ຊາວພົນກັບຊາວແຕນນີ້ ມາແລ້ວ ຕູ້ກ້ອນເອົາບໍ່ເມຍ? ເອົານັ້ນແຫຼະ ເຮີ້ຍ ຢາກໄດ້ຢູ່ ຄົນຈົບເຈືອບໍ່? ຈົບເຈືອ ມັນຢູ່ຜູ້ດຽວ ມັນຢູ່ນຳເອື້ອຍມັນ ເອົາມາແດ່ແມ່ວ່າ ຄັນຄົນຈົບເຈືອ ຂ້ອຍຊິໃຫ້ຢູ່ 1,000 ຜູ້ໃດຕິດຕໍ່ໃຫ້ບໍ່ພໍ່ໃຫຍ່? ຊາວພົນ ຍັງວ່າເວົ້າຢ່າດຽວນີ້ນະ ຊາວພົນ ຊາວພົນຢູ່ນີ້ນະ ຊາວພົນຄົນຢູ່ໃສພໍ່ໃຫຍ່? ຄົນຢູ່ພະລານ ນາໝາກມີ້ ຊາວພົນນັ້ນ ຊາວແຕນນັ້ນຄົນຢູ່ເຊໂນ ເຊໂນນີ້ ທິດອັນ ຮ້ານນັ້ນ ອັນນັ້ນນະ ທິດເຊັນນ້ຳມັນເຮຍສາຍຫັ້ນ ເຂົ້າໄປຈັກໜ່ອຍຫັ້ນກໍເຮືອນຊາວພົນ ທີ່ນັ້ນພຽງເປັນຜູ້ມາເວົ້າໃຫ້ຂ້ອຍນີ້. ເຂົາໄປລຶ້ງໄປເຫັນກັນແລ້ວເຂົາຕິດຕໍ່ບໍ່? ໂອ້ຍ ຊາວພົນກໍບໍ່ແມ່ນຄົນນັ້ນທຳມະດາ ເຂົາຮູ້ຈັກເບິດ. ຄັນເມຍຂ້ອຍນີ້ກໍຍັງບໍ່ແມ່ນວ່າຄົນທຳມະດາ. ເຈົ້າເຫັນອັນນັ້ນດອກ ລາຍນຳກະໂຕນີ້ທົ່ວເບິດ ຊ່ຳກວ່າຜູ້ຊາຍອີກ ໃນກົກແຂນນີ້ ລາຍຢາກຸຊາ ສັກລາຍ ສັກເຕັມໂຕບໍ່? ເຕັມຫຼັງບໍ່? ນັ້ນບໍ່? ເຕັມຫຼັງມັນແຫຼະ. ອໍ ສັກແຕ່ໄວລຸ້ນບໍ່ ພໍ່ໃຫຍ່ ບໍ່ໄດ້ຖາມເພິ່ນບໍ່? ເອົ້າ ຄືໄວລຸ້ນນີ້ແຫຼະ ສັກຮູບນັ້ນຮູບນີ້ໃສ່ຫັ້ນແຫຼະ. ຫາກຂ້ອຍບໍ່ສົນ ຢາກສັກຮູບຫຍັງກໍຢ່າດອກ. ຂ້ອຍບໍ່ຊິສົນໄປສັງ ຄືກັນກັບນອນນຳກັນເນາະ. ຂ້ອຍນັ້ນ ຂ້ອຍກໍຮູ້ຈັກແລ້ວພາຍໃນຂອງເມຍ ເຂົາເປັນນັ້ນເປັນນີ້ນະ ຫຼືເບື້ອງໜຶ່ງກໍບໍ່ຢາກໃຫ້ຂ້ອຍອັນນັ້ນບໍ່ ຈັກວ່າຈະແນວໃດເນາະ. ເພາະວ່າຂ້ອຍນີ້ເປັນມົດລູກ ເຈັບມົດລູກ. ມັນເຈັບມາແລ້ວ ຄືມັນທ້ອງນີ້ຊິໂຢດອອກ ແລ້ວຂ້ອຍບໍ່ນອນຢູ່ນຳເມຍ ຫາກຂ້ອຍ ແຕ່ວ່າຂ້ອຍບໍ່ເຕະຕ້ອງຫຍັງນະ ຂ້ອຍຮູ້ຈັກແລ້ວວ່າເມຍເປັນແນວນັ້ນອັນນັ້ນນະ. ສົມມຸດວ່າຮູ້ຈັກແລ້ວເມຍ ບາດເມຍນັ້ນ ຍັງຊິເຮົາເອົາແນວໄປແຍ່ໄປແທງ ມັນບໍ່ແຮງຊິເມື່ອມຶນຂຶ້ນລະຫວາ ນີ້ກໍດີ. ຂໍໂທດນຳອ້າຍນ້ອງຜູ້ທີ່ຟັງຂ້ອຍເວົ້ານີ້ກໍດີ ຂ້ອຍເວົ້າຊື່ໃດ ປານນັ້ນມັນຍັງເວົ້າ ຢະ ຂ້ອຍກໍຄິດວ່າ ແນວໃດກໍແນວລະ ມາທຳອິດນະ ຂ້ອຍຫຼິ້ນຂ້ອຍກິນອີ່ຫຼີກັບລາວຫັ້ນ. ຜູ້ລາງຄົນຍັງວ່າຄືກັນກັບສາວອັນບ້ານກິມມານີ້ ລາວວ່າ ຈັກວ່າເຈົ້າເຮັດກະເດຍກະດໍ ບໍ່ຈັກຄືນໜຶ່ງ 13 14 ເທື່ອ ບໍ່ຈັກລາວຈັ່ງວ່າເປັນແນວນັ້ນ. ໂອ້ຍ ມັນບໍ່ແມ່ນຄວາມເວົ້າ ຂ້ອຍກໍເວົ້ານັ້ນແຫຼະ ຫາກແຕ່ວ່າເວົ້າພື້ນອັນຂ້ອຍນັ້ນ ຂ້ອຍກໍບໍ່ໄດ້ວ່າປານນ້ອງນີ້ນະ ນີ້ລາວນິ້ນຂໍ້ຄວາມມາໃສ່ຂ້ອຍນີ້. ເຮົາຢູ່ບ້ານກິມມານີ້ ຂ້ອຍເວົ້າຊື່ໆນີ້ແຫຼະ ບໍ່ແມ່ນຂ້ອຍຕັ້ງຫາເວົ້າ ບໍ່ແມ່ນຂ້ອຍຕັ້ງທ່າເວົ້າໃດ. ກັບລາວນີ້ນັ້ນ ຂ້ອຍເວົ້າຊື່ໆນີ້ໃດ. ຄັກໆ ວາສະໜາຜູ້ໃດເນາະຊິໄດ້ເປັນ ນີ້ ອັນນັ້ນຫັ້ນແຫຼະວ່າ ເມື່ອກ່ອນຫັ້ນ ແຕ່ຍັງບໍ່ທັນເອົາເມຍຫັ້ນ ຄຸຍກັນຢູ່ ຢູ່ຕະຫຼາດຫ້ວຍໄລ່ ລະມີໝູ່ຄົນໜຶ່ງ ລາວຂາຍເຂົ້າສານຫັ້ນເດວ່າ ໄປ ເຮົາໄປໃສ່ຄົນດັງວ່າຊີ້ແຫຼະ ໄປເຮັດຫຍັງວະ ໄປໃຫ້ລາວລອງວ່າ ລາວວ່າລາວເຮັດໄດ້ 14 15 ເທື່ອວ່າ ແລ້ວກໍກຳລັງຄຸຍກັນວ່າ ຍັງບໍ່ຕອບເລີຍ ເມຍຢູ່ຫັ້ນບໍ່? ຄັນເມຍຢູ່ຫັ້ນກໍເກງໃຈ ກໍບໍ່ເປັນຫຍັງເດີ. ຄັນລາວເລີກກັບເຈົ້າ ລາວກໍຄືວ່າແຫຼະ ລາວກໍບໍ່ມີບ່ອນຢູ່ຄືເກົ່າຫັ້ນນະ ໄປຢູ່ນຳເອື້ອຍກໍຄືເຈົ້າເຫັນແຫຼະ ເຈົ້າກໍໄປຄືກັນເນາະ. ແລ້ວກໍກັບຜົວກໍບໍ່ແມ່ນວ່າ ລາວກໍວ່າແຕ່ເຮົາແຫຼະ ກໍເຫັນແຕ່ເຈົ້າຫັ້ນລະ ຄືມີຄັນຂໍຄັນຄໍ ມີອີ່ຫຍັງ ພໍ່ບ້ານອີ່ຫຍັງມາຂໍເຫັນ ແນ່ ແຕ່ຜົວນີ້ ຂ້ອຍກໍຄິດວ່າ ເຈົ້າກໍໃຈຜູ້ໜຶ່ງແລ້ວລະ. ແຕ່ລະເອົາແຕ່ລະຄົນກໍຄືບໍ່ເຫັນຄືເຈົ້າຫັ້ນນະ. ນີ້ເຫັນບໍ່? ແຕ່ເອົາແຕ່ລະຄົນນີ້ບໍ່ເຫັນຄືເຈົ້າ ລາວວ່າ. ເຈົ້ານັ້ນມີຄັນຂອກຄັນຄໍມາ ອັນຜູ້ອື່ນເອົານະບໍ່ໄດ້ຂໍ ເອົາໄປຢູ່ນຳເຂົາ ຄືໝໍນັ້ນຢູ່ບ້ານນາລະໂອງນີ້ 4 ປີໄປຢູ່ນຳມັນ ມັນກໍບໍ່ຂໍ ມັນກໍບໍ່ໄຫວ້. ມັນຮູ້ຈັກປະຫວັດໂຕແລ້ວນັ້ນ. ຂ້ອຍບັດບໍ່ ຄົນໝໍ ຂອງຂ້ອຍຢາກໄດ້ອີ່ຫຼີ ຢາກໄດ້ໃຫ້ເປັນເຮືອນເປັນຊານ. ເປັນແມ່ເຮືອນແມ່ຊານອີ່ຫຼີນັ້ນ ຂ້ອຍລະໄປໄຫວ້. ຄັນວ່າເຮັດແບບວ່າບໍ່ໄຫວ້ບໍ່ຂໍແມ່ນບໍ່ ບໍ່ມີຮີດມີຄອງ ເພິ່ນວ່າຜົວງົວເມຍຄວາຍ. ຂ້ອຍບໍ່ເຮັດແນວນັ້ນ ຂ້ອຍລະໄປໄຫວ້ ໄຫວ້ສານາວາດກັບເອື້ອຍກັບນ້ອງກັບບ້ານກັບເມືອງແມ່ນບໍ່ ເຖົ້າແກ່ແນວໂຮມ ຂ້ອຍໄປໄຫວ້ໄປຂໍຄັກແນ່. ແລະເຂົາເວົ້ານີ້ເຫັນບໍ່ ແຕ່ວ່າມັນເອົາຜ່ານມານີ້ກະບໍ່ຄືເຈົ້າຈັກຄົນ ເຈົ້າຍັງມີຄັນເຂົາຕອກ.